双胞胎个照照，颁奖台只能一张几天啊。 ແລະ ຕອນນີ້ຜົນການຕັດສິນ ຫຼືວ່າຄະແນນກໍຢູ່ໃນມືຂອງຂ້າພະເຈົ້າເປັນທີ່ຮຽບຮ້ອຍແລ້ວ. 但是呢，要คะแนนก็要จองแต่ว่าตู้พิธีกรชัดเจนละ ແລະ ຂ້າພະເຈົ້າຈະຂໍອະນຸຍາດປະກາດລາງວັນຊະນະເລີດອັນດັບທີ 5 ຫຼື ຮອງອັນດັບ 4. 我要有差的ตัวตองใส่ก็我要ดูจริง ແລະ ຜູ້ທີ່ໄດ້ຮັບລາງວັນຮອງຊະນະເລີດອັນດັບ 4 ໃນການປະກວດນາງສາວຊົນເຜົ່າມົ້ງລາວ ປະຈຳປີ 2023 ໄດ້ແກ່ໝາຍເລກ ตัวตองที่จียะตัวจีได้จ้า ຂໍສະແດງຄວາມຍິນດີນຳໝາຍເລກ M ໄດ້ຈ້າ ໝາຍເລກ M13 我要ตัวใส่จีได้จ้า ນາງ ກໍຢີວາງ ເຢຍທ້າວ ຕົວແທນຈາກແຂວງໄຊສົມບູນ. 我要ตัวใส่ก็ยีว่าเยียท่อย่อเจ้าชาสังสมบูรณ์ตัว ດັ່ງນັ້ນ ຂ້າພະເຈົ້າຂໍຮຽນເຊີນທ່ານ ດຣ. ໂຊກ ໄຊຊົງ ໃຫ້ກຽດຂຶ້ນສູ່ເວທີເພື່ອມອບສາຍສະພາຍພ້ອມເງິນລາງວັນໃຫ້ຜູ້ທີ່ຊະນະເລີດລາງວັນຮອງອັນດັບ 4. ທ່ານເຈົ້າ ດຣ. ໂຊກ ໄຊຊົງ ຍອດລອຈໍ ຂອງປລີຈາຕຸງໄຊວາເຕົາທີ່ຈີ ເປັນຕຸງໄຊວາເຕົາທີ່ຈີ ປວດລົງເກົ້າທ່ຽວ ຂຶ້ນດອແຊ. ຖອຍຍັງດ້ວຍ ໂອເຄ ຢ່າເຕົາໃຊ້. ເປັນຈົນໃສ່ທີ່ຈອມົວມົວປັງສື່ຊື້ເຊ ເປົາທຸງດານອເຊ ນັ້ນ ຕຸຕື້ ຢ່າຕຸ ຢວນຕາວອນ ແສງກໍຊ່ວຍ ຈັງຫວັດຊຽງຂວາງ ເກົ້າເປ້ເດີ ຂຶ້ນດອດອ. ວັດເຈົ້າ ເຈົ້າຕຸສິນໃຈ ວັດເຈົ້າຕະຫຼອດ ເຈົ້າຂອງພີ່ເຈົ້າຕຸ ແສງກໍຊ່ວຍ ວັດເຕົາທີ່ຈີເທຍ ວັດເຊຍເຕ ຕໍ່ແມ່ແມ່ເນີ ໃຫ້ເຕຍຕຸເຕົາທີ່ເປ້ຢູ່ ຢ່າຕຸຕື່ເນີ ຕຸເຕົາທີ່ເປົາ ຢ່າຕຸຕື່ເນີ. ບໍ່ເຊັ່ນເດໆ ຕໍ່ທີ່ພີ່ສາວນ້ອຍເຈເປົາລະ. ເຈົ້າ ແລະ ໝາຍເລກຖັດໄປທີ່ຈະໄດ້ຄວ້າຄອງຕຳແໜ່ງຮອງອັນດັບ 3 ຫຼື ລາງວັນອັນດັບ 4 ໃນຄ່ຳຄືນນີ້ ໄດ້ແກ່ໝາຍເລກ ຕົວຢວນເຕົາໃຈ ຫົວຕຸງໃສກໍຈົວທີ່ເປົາ ຢ່າຕຸເຕີ. ຂໍສະແດງຄວາມຍິນດີນຳໝາຍເລກ ໄດ້ເຈົ້າເຕີ ໝາຍເລກ M12 ວ່າຢ່າຕຸງໃສ ທີ່ໃຫຍ່ເຈົ້າ M9 ເພື່ອເຕັ້ນນຳດອເຊ. ເຊິ່ງລຳດັບຖັດໄປ ຂ້າພະເຈົ້າຂໍຮຽນເຊີນທ່ານປະທານຕາງໜ້າ ປະທານບໍລິສັດລາວສຳພັນພັດທະນາຈຳກັດ ໃຫ້ກຽດຂຶ້ນມອບລາງວັນໃຫ້ແກ່ຜູ້ທີ່ໄດ້ຮັບລາງວັນ. ໃນຄັ້ງນີ້ຂໍຮຽນເຊີນ ສົມມຸດພວກເຂົາເຈົ້າວ່າ ຜູ້ຊື່ຈາກບໍລິສັດລາວສຳພັນລາວຈໍຂອງພີ່ເຈົ້າ. ເປັນຕຸງໃສ ຫົວເຕົາທີ່ເປົາ ປວດລົງເກົ້າທ່ຽວ. ຈົ້າ ແລະນີ້ກໍຄືຊົມໜ້າຜູ້ທີ່ໄດ້ຮັບລາງວັນອັນດັບສີ່. Peb cov ntxhais thiaj li zoo nkauj xwb yom, vam thiab cia siab hais tias nej yuav tos tos hais tias tus twg yog tus uas tau ua ntxhais nkauj ntsuab xyoo 2023. Thov qw nrov saib yog tus twg. ເຈົ້າ ເຊິ່ງໃນການມອບລາງວັນໃນຄັ້ງນີ້ ໃຫ້ກຽດແມ່ນທ່ານ ຄຳ ຊູຢ່າງ ຄະນະອຳນວຍການທະນາຄານ JDB ໃຫ້ກຽດຂຶ້ນມອບປ້າຍເງິນລາງວັນໃຫ້ກັບນາງສາວຂອງພວກເຮົາ. ເຊິ່ງລາງວັນຮອງຊະນະເລີດອັນດັບສີ່ ຈະໄດ້ຮັບເງິນສົດຈາກທະນາຄານ JDB ມູນຄ່າ 2 ລ້ານກີບ. Uas yog tau txais khoom lub suav plig los ntawm txhab nyiaj txiag JDB uas yog 2 lab kib. ເຈົ້າ ຂໍສຽງຕົບມືອີກຄັ້ງໜຶ່ງໃຫ້ກັບຜູ້ທີ່ຊະນະເລີດອັນດັບທີສີ່. Thov suab npuaj teg nrov nrov rau tus uas tau txais ua ntxhais nkauj ntsuab tus thib plaub yom, qw nrov nrov seb. ເຈົ້າ ແລະຂໍຂອບໃຈມາຍັງທ່ານ ຄຳ ຊູຢ່າງ ຄະນະອຳນວຍການທະນາຄານ JDB ທີ່ໃຫ້ກຽດຂຶ້ນມອບລາງວັນໃຫ້ແກ່ຜູ້ທີ່ໄດ້ລາງວັນທີສີ່ໄປຄອງ. Thov ua tsaug rau tus txiv ntxawm uas tseem tau los cob khoom lub suav plig rau tus ntxhais uas tau thib plaub thiab. ແລະຍັງເຫຼືອພຽງອີກສາມຕຳແໜ່ງ ສາມນ້ອງນາງສາວເທົ່ານັ້ນ ແລະໜຶ່ງໃນສາມຄົນນີ້ ມີອີກໜຶ່ງນ້ອງນາງສາວທີ່ຈະຄວ້າຕຳແໜ່ງມິສມົ້ງລາວໃນມື້ນີ້ໄປຄອງ. Tshuav peb leej lawm xwb, nej xav hais tias peb tug no tus twg yog tus yuav tau, qw nrov nrov seb. ແລະຜູ້ທີ່ໄດ້ລາງວັນຊະນະເລີດອັນດັບທີສອງ ຫຼື ອັນດັບທີສາມ ໄດ້ແກ່ໝາຍເລກ Tus uas tau thib peb yog tus tib cais zaub. ຂໍສະແດງຄວາມຍິນດີນຳໝາຍເລກ M5 Uas yog tus ntxhais tib cais zaub M5 yom. Tus ntxhais tib cais zaub M5 uas yog tus ntxhais Paj Yoos Yaj tuaj sab Tuam Ceeb Luam Pam tuaj yom. Thov qw nrov nrov seb. ລຳດັບຕໍ່ໄປ ຂ້າພະເຈົ້າຂໍຮຽນເຊີນທ່ານ ບຸນມີ ໄຊຍະວົງ ຮອງເລຂາພັກເມືອງ ຮອງເຈົ້າເມືອງເມືອງສີໂຄດຕະບອງ ໃຫ້ກຽດຂຶ້ນສູ່ເວທີເພື່ອມອບລາງວັນໃຫ້ແກ່ຜູ້ຊະນະເລີດອັນດັບທີສາມ. Xuab mus no yog thov txawm caw tus txiv ntxawm ບຸນມີ ໄຊຍະວົງ lwm ເລຂາພັກເມືອງ lwm ທ່ານຜູ້ຊ່ວຍເມືອງສີໂຄດຕະບອງ los cob khoom plig rau tus ntxhais uas tau thib peb. Tshuav ob tug no lawm xwb, nej xav hais tias yog tus twg os? Nrov nrov saib yog tus twg os, zoo nkauj ib yam nkaus li na, tsis paub hais tias xyov yog tus twg li na. Thov yees duab ua ke khaws tau saib yom. ເຈົ້າ ຂໍສຽງຕົບມືໃຫ້ກັບຜູ້ທີ່ໄດ້ລາງວັນຊະນະເລີດອັນດັບທີສາມ. Thov suab npuaj teg nrov nrov rau tus ntxhais uas tau thib peb. Ua tsaug rau tus txiv ntxawm los yog lwm thawj pov tswj ntawm Xeev Khuam Tabom uas tseem tau los cob khoom plig thiab. ຕອນນີ້ຮອດເວລານາທີທີ່ໜ້າລຸ້ນລະທຶກ ແລະ ມີຄວາມໝາຍຄວາມສຳຄັນ. ແມ່ສາຫາຍດີອໍ ທຸກນ້ອຍ ຢ່າຕຸກເທື່ອ ອຶດອັນອໍແຊ ແມ່ເສຍຕຸກເທື່ອ. ອໍ ທຸກນ້ອຍ ຈອງເກົ້າທຽງ ເມືອງສີ ຢ່າງເກົາຫຼີ ຈີໂປ້ ຢ່າຢູ່ໃສ່ຕຸກເທື່ອເນີ. ຕໍ່ແມ່ແມ່ ຊາວນ້ອຍ ຈະໄດ້ຢາກເວົ້າໃຫ້ເຕຍຕຸກເທື່ອ ຢ່າຕຸກເຕົາ ໃສ່ວັນໃສ່ເງິນ ຈົວເຕົາແບ ຈອງເຮົາ ຈະວ່າເສຍໜັງເກົາແປ ອຶດອັນອໍແຊ. ຕາຊິໂນ ສາຫາຍເຕຍເຕໂຊ ແນ່ຈອຍວ່າ ຕົວເສຍເຕີກໍລອເຕໂຊ ເສຍເຕຍປິງປຸງ ຫາຍເຕຍຕຸກເທື່ອ ຢ່າຕຸກຢູ່ເຕົາ ກູລອກູ ສາຫາຍເຕຍເຈົ້າ ຢ່າຕຸກເທື່ອເຕຍເນີ ແມ່ເສຍຕຸກເທື່ອ. ຕູ້ໃດເຈົ້າເກົາຍິງ ແລ້ວຢ່າຕູ້ໃດເຈົ້ານັ້ນເກົາເປົ່າ. ວ່າຊຽງເດຕໍ່ຢອດ ອີປລີໂຊນອ ເຊິ່ງຈະໄດ້ຢອດເປົ້າຫາຍເຕຍຕຸກເທື່ອ ຢ່າຕຸກຈອງເກົ້າທຽງ ເມືອງເປິງ ສຶກຊັບເກົາຫຼີເນີ. ແລະ ຜູ້ທີ່ໄດ້ຮັບຕຳແໜ່ງມິສມົ້ງລາວ ປະຈຳປີ 2023 ໃນຄ່ຳຄືນນີ້ ໄດ້ເກົ້າເທື່ອ ໄດ້ແກ່ໝາຍເລກ ໄດ້ເກົ້າ ມິສມົ້ງລາວປະຈຳປີ 2023 ໄດ້ແກ່ໝາຍເລກ ໄດ້ເກົ້າເທື່ອ ຂໍສະແດງຄວາມຍິນດີນຳໝາຍເລກ M ໄດ້ເກົ້າເທື່ອ M18 ນາງນ້ອຍ ເລົາຈົງຊົວ ຈາກແຂວງຊຽງຂວາງ. ວ່າຢ່າຕົກໃຈ ທີ່ໄດ້ເຈົ້າ M9 ຍິງ ວ່າຢ່າຕົກໃຈ ນ້ອຍ ເລົາຈົງຊົວ ຍາເຈົ້າຊາສັງຊຽງຂວາງຕົວຍາວ. ແລະ ຂໍສະແດງຄວາມຍິນດີນຳໝາຍເລກ M24 ນາງ ປາເຊຍລີ ລີເຢຍວື ຈາກແຂວງວຽງຈັນ ໄດ້ຮັບຕຳແໜ່ງຮອງຊະນະເລີດອັນດັບໜຶ່ງ. ທ່ານຜູ້ຊົມ ວ່າແຕ່ນັ້ນເຈົ້າ ເຈົ້າເປັນຕຸນໄຊ ໄດ້ເຈົ້າ ນັ່ງກັບເລົາ ວ່າຢ່າຕຸນໄຊ ປາເຊຍລີ ລີເຢຍວື ຕົວຊາສັງວຽງຈັນ ຕົວຍາວ ຕຸເຕົາ ທີ່ອໍຍາວ. ລຳດັບຕໍ່ໄປ ຂ້າພະເຈົ້າຂໍຮຽນເຊີນທ່ານ ລາວປາວຊົງ ນະວົງໄຊ ກຳມະການສູນກາງພັກ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໃຫ້ກຽດຂຶ້ນມອບລາງວັນໃຫ້ແກ່ຜູ້ຊະນະເລີດຮອງອັນດັບໜຶ່ງ ຂໍຮຽນເຊີນ. ເອີຍ ເດີ ເຈົ້າ ຕຸນຈິນເຈົ້າ ລາວປາວຊົງ ນະວົງໄຊ ກຳມະການພັກສູນກາງພັກ ເລີດຊາ ຄະນະໂຄສະນາເກີດບ້ານພັກສູນກາງພັກ ລາວເຈົ້າ ຕົກເປັນເຈົ້າ ຕົວເຕົາ ທີ່ອໍຍາວ. ພ້ອມດ້ວຍທ່ານ ທອງວິໄລ ລິດທິເດດ ປະທານຈັດງານບຸນໜໍ່ແມ່ເຈົ້າ ໃຫ້ກຽດຂຶ້ນມອບສາຍສະພາຍ. ເຈົ້າ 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 ຕຸນຈິນເຈົ້າ ເກນເຈົ້າເປັນເຈົ້າ ລາວເຈົ້າ ຂອງເປັນຍາ. ລາງວັນຊະນະເລີດໃນຄັ້ງນີ້ ໃຫ້ກຽດຂຶ້ນມອບມົງກຸດເພັດຈາກທາງຮ້ານຄຳພູວົງ ໃຫ້ກຽດມອບໂດຍທ່ານ ມອນໄຊ ລາວມົວຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ກຽດຂຶ້ນສູ່ເວທີ ເພື່ອມອບຕຳແໜ່ງມິສມົ້ງລາວ ປະຈຳປີ 2023 ໃຫ້ແກ່ນ້ອງນາງສາວໝາຍເລກ M18 ຂໍຮຽນເຊີນ. ເຂົາເຈົ້າຕົວຈິງຈາກ ມອນໄຊ ລາວມົວຊົງ ລອຈໍ ຂອງ ລີຈາ ຕົວໄຊ ວາ ລາວ ໄຊ ເກ ບົວຢາ ພ້ອມດ້ວຍ ພ້ອມດ້ວຍ ທ່ານນາງ ແກ້ວມະນີ ລິດທິເດດ ປະທານກອງປະກວດມິສມົ້ງລາວປະຈຳປີ 2023 ໃຫ້ກຽດຂຶ້ນມອບ. ເຈົ້າ ເນຍເຜົ່າ ແກ້ວມະນີ ລິດທິເດດ. ໃຫ້ກຽດຂຶ້ນມອບຊ່ອດອກໄມ້ໃນຄັ້ງນີ້ ຂໍຮຽນເຊີນທ່ານນາງ ມີນາ ສີວິໄລ ຫົວໜ້າກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ກຽດຂຶ້ນມອບຊ່ອດອກໄມ້ໃຫ້ກັບຜູ້ທີ່ໄດ້ລາງວັນຊະນະເລີດ. ເຂົາເຈົ້າ ຕຸເນຍເຜົ່າ ມີນາ ສີວິໄລ ເທີກົງ ຕະເກນ ກ້ອນ ຕື ລຸງໄຊ ໂດຍ ຈອງ ປະຕິວັດລາວ ລອຈໍ ເຈປັດ. ແລະນີ້ກໍຄືໂສມໜ້າມິສມົ້ງລາວປະຈຳປີ 2023. ນາງນ້ອຍ ເລົາຈົງຊວນ ຕົວແທນຈາກແຂວງຊຽງຂວາງ ຄວ້າຕຳແໜ່ງມິສມົ້ງລາວປີນີ້ໄປຄອງ. ຂໍເຊີນບັນດາສື່ມວນຊົນຮ່ວມເກັບພາບເພື່ອເປັນທີ່ລະນຶກໃນການມົງລົງຄັ້ງນີ້ກັບມິສມົ້ງລາວປະຈຳປີ 2023 ແລະ ຂໍຂອບໃຈ. ຂໍຂອບໃຈທ່ານນາງ ມີນາ ສີວິໄລ ຫົວໜ້າກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍຂອບໃຈມາຍັງປະທານກອງປະກວດຂອງພວກເຮົາເນາະ ທ່ານນາງ ແກ້ວມະນີ ລິດທິເດດ ທີ່ໃຫ້ກຽດມອບລາງວັນໃຫ້ກັບຜູ້ຊະນະເລີດ. ລຳດັບຕໍ່ໄປ ຂໍຮຽນເຊີນຕາງໜ້າບໍລິສັດລາວສຳພັນພັດທະນາຈຳກັດ ຂຶ້ນມອບເງິນລາງວັນໃຫ້ກັບຜູ້ທີ່ຊະນະເລີດຈຳນວນ 15 ລ້ານກີບ. ຮຽນເຊີນທ່ານ ຄຳ ຊູຢາງ ຮອງຜູ້ອຳນວຍການໃຫຍ່ທະນາຄານ JDB ໃຫ້ກຽດມອບເງິນສົດມູນຄ່າ 5 ລ້ານກີບ ໃຫ້ກັບນາງສາວຜູ້ທີ່ຄວ້າຕຳແໜ່ງມິສມົ້ງລາວປະຈຳປີນີ້. ສົມມຸດວ່າຢາກຕົວຈິງໃຈຄຳສັນຍາ ວ່າຍ້ອນເຕົ້າ ຊາຍຽນເຈຍ JDB ຜູ້ເຕົ້າຫຼໍ່ຈໍເຍ ວ່າຍ້ອນ 4 ລ້ານກີບ. ເຈົ້າ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບຮອງຜູ້ອຳນວຍການໃຫຍ່ທະນາຄານ JDB ທ່ານ ຄຳ ຊູຢາງ ໃຫ້ກຽດຂຶ້ນມອບລາງວັນເງິນສົດມູນຄ່າ 5 ລ້ານກີບ ໃຫ້ກັບມິສມົ້ງລາວປະຈຳປີ 2023 ຂໍຂອບໃຈ. ຖ້າວ່າເຈົ້າຕົວຈິງໃຈ ວ່າຊາຍຽນເຈົ້າເຕົ້າ ຊາຍຽນເຈຍ JDB ວ່າເຈົ້າເຕົ້າຈໍເຍເຕຍ. ແລະ ເຮົາຍັງມີທາງສະປອນເຊີໃຈໃຫຍ່ໃຈດີເຮົາອີກອື່ນໆ ທີ່ມາມອບລາງວັນໃຫ້ແກ່ຜູ້ຊະນະເລີດຂອງພວກເຮົາ. ສຳລັບມື້ນີ້ໃຫ້ກຽດໂດຍຄູອາລິງ ເພິ່ນກໍໄດ້ຂຶ້ນມາມອບເປັນຂອງລາງວັນໃຫ້ກັບຜູ້ທີ່ຊະນະເລີດຂອງພວກເຮົາ. ລຳດັບຕໍ່ໄປແມ່ນຈາກຮ້ານ Brilliant Fashion ຟຣີເຊົ່າຊຸດຕະຫຼອດປີ ມູນຄ່າ 30 ລ້ານກີບ. ເຊິ່ງວ່າທາງຮ້ານ Brilliant Fashion ເພິ່ນມອບໃຫ້ທັງຫ້ານ້ອງນາງສາວ ມູນຄ່າລວມ 30 ລ້ານກີບ. ລຳດັບຕໍ່ໄປແມ່ນທາງຮ້ານ ຂໍອະໄພ ສູນດີດີສອນອອກແບບ ແລະ ຕັດຫຍິບ ມອບຊຸດແຟຊັ່ນມູນຄ່າ 1 ລ້ານກີບ. ລຳດັບຕໍ່ໄປຂໍຮຽນເຊີນສູນຄວາມງາມ Angel Spa ສະໜັບສະໜູນຈຳນວນເງິນ 3 ລ້ານກີບ ແລະ ຄອສສະປາໜ້າຟຣີໃຫ້ແກ່ນາງສາວຈຳນວນແປດນ້ອງນາງສາວ. ຕໍ່ໄປນີ້ຈະເປັນ First Walk ຂອງ Miss ມົ້ງລາວ ປະຈຳປີ 2023. ຂໍສຽງຕົບມືດັງໆໃຫ້ກັບນ້ອງທີ່ໄດ້ຄວ້າຕຳແໜ່ງ Miss ມົ້ງລາວໃນປີນີ້. ລຳດັບຕໍ່ໄປແມ່ນມອບ Gift Voucher ຈາກສູນຄວາມງາມຟ້າໃສບິວຕີ້ ມູນຄ່າ 20 ລ້ານກີບ ໃຫ້ຜູ້ທີ່ຜ່ານເຂົ້າຮອບ. ຂໍຮຽນເຊີນ.